ພິວໆເນາະ. ມັນກໍຢູ່ແບບນີ້ກໍແບບວ່ານັ້ນອີກຢ່າງໜຶ່ງນະ. ແບບວ່າມັນວາຍກັບໃຜແດ່ ຖ້າວ່າແບບວ່າເຮົາບໍ່ມີລູກນ້ອຍລູກຫຍັງເນາະ ກໍພໍຢູ່ເນາະ ຢູ່ແບບນີ້. ແຕ່ກີ້ອະ ມັນຊິມີກະຕ໊ອບບ່າວນາເພິ່ນຢູ່ນີ້ເນາະ ຢູ່ຊ່ວງນີ້. ບັດນີ້ລາວໄປຢູ່ໃສ? ເຈົ້າກໍບໍ່ຮູ້ບໍ່? ແຕ່ກີ້ຊິມີກະຕ໊ອບ ຂ້ອຍຈື່ໄດ້ວ່າຊິມີກະຕ໊ອບຂອງບ່າວນາຢູ່ນີ້ ທີ່ຜູ້ໃຫຍ່ເພິ່ນຊື້ດິນໃຫ້ຢູ່ຕຣົງນັ້ນ. ຄືວ່າລາວເອົາເມຍ ລາວໄປເອົາເມຍຫັ້ນ ຈັກຊິແມ່ນລາວຢູ່ທາງໃນພຸ້ນບໍ່ຈັກ. ຄືເຫັນເຂົາຖ່າຍຄລິບຢູ່ຕອນ ເມຍເຈົ້າເປັນຫຍັງຈຶ່ງວ່າເຈັບແຂນ? ຄືຂ່າວວ່າເຈັບແຂນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນກໍໄດ້ເນາະ. ທາງເຮົາກະຍັງຢູ່ເຮືອນນ້ອງຕຸກຢູ່ພີ່ນ້ອງເອີຍ. ປາດໂທ້ ພໍ່ຈ້ອຍເພິ່ນກໍມາຢູ່ພີ້ພີ່ນ້ອງເອີຍ. ເບິ່ງນ້ຳໃນ ເບິ່ງສ້າງກ່ອນພີ່ນ້ອງເອີຍ. ມັນເປັນແນວໃດ? ແຫ້ງຄອກ ແຫ້ງຄັກປານຫຍັງພີ່ນ້ອງເອີຍ. ແລ້ວເພິ່ນຍັງບໍ່ມີນ້ຳໃນໃຊ້ເນາະ. ທີ່ເພິ່ນຊັກອັນນີ້ກໍຄືເພິ່ນໄປຊັກຢູ່ນ້ຳຈອກຢູ່ຖຽງຫຼັງນັ້ນພີ່ນ້ອງເອີຍ. ຊັກເສື້ອຜ້າໜ້າແພນີ້. ໂອ້ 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 ເກົ່າມາຊິຫົກອ້ອຍເຕັມຢູ່ນີ້ຮະ ແຕ່ເກົ່າພີ່ນ້ອງເອີຍ. ນັ້ນຊິເປັນຕູບນ້ອງຕຸກ ຄັນນ້ອງຕຸກມາກໍນອນໄດ້ຢູ່ດອກ ເພາະວ່າເຮືອນກໍສອງຫ້ອງ ແຕ່ວ່າເດີ່ນນີ້ຊິກວ້າງ 40 ຄູນ 40 ປຸກເຮືອນໄດ້ສີ່ຫຼັງພຸ້ນແຫຼະພີ່ນ້ອງເອີຍເນາະ. ຊ່ຳຊິຢູ່. ໂອ້ ໝາກສົ້ມພໍດີ ອັນນີ້ກໍຄັກລະບາດນະ. ນັ້ນເດ້ ເຮືອນຊານກໍໄດ້. ນີ້ລະ ກວ້າງຂວາງ. ໂດຍ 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 ພີ່ນ້ອງເອີຍ ຄັກລະ. ນັ້ນເດ້ ທາງບ່າວຈ້ອຍ Channel ເພິ່ນກໍກຳລັງເປີດຄລິບ. ສຳບາຍດີເດີບ່າວຈ້ອຍ Channel. ເອົາ ລູກສາວພໍ່ ສະບາຍດີລູກ. ຢາກນອນລະ. ມັນປາດຕີນເດ້ລູກ. ນີ້ຊິເປັນຫ້ອງເຮືອນພໍ່ຈ້ອຍ ອັນລັອກໄວ້ນີ້ ເຮືອນວາງລັອກເພິ່ນກໍໄດ້. ເອົ້າ ກ່ອນອື່ນກໍສະບາຍດີເດີ. ເຮີ້ຍ ນີ້ມືອີ່ຫຼ້າເດ້ ບໍ່ໄດ້ເຊີນ. ເອົາ ໂອເຄ ພີ່ນ້ອງ ໄປພູດຄຸຍ ໄປໂອ້ລົມກັບພໍ່ຈ້ອຍກັນເລີຍເນາະ. ພໍ່ຈ້ອຍນ້ອງຕຸກ ພໍ່ຈ້ອຍກໍລົມ ໃຫ້ບ່າວຈ້ອຍໄປລົມຖ້າກັບບ່າວວຽງໄຊຊະກ່ອນເນາະ. ຄິດຢາກອ້ອຍບໍ່ອີ່ຫຼ້າ? ຮະ? ຢາກບໍ່ອ້ອຍ? ຂ້ອຍຈະຕັດມາລອກໃຫ້ກິນບໍ່? ເອົາ ໂອເຄ ພີ່ນ້ອງ ໄປຄຸຍກັບພໍ່ຈ້ອຍກັນ. ຫຼ້າຈະຕາກແດດລູກ. ລູກຊາຍເຈົ້ານະຢູ່ນຳ ຜ້າຫົ່ມ ເຮືອນ. ເອົາ ສະບາຍດີເດ້ ສະບາຍດີລູກ. ມານຳພໍ່ນະ ງຸ້ມແມວ. ພີ່ນ້ອງ ເຮັດລິດ ປາດໂທ້ ຊົມວິວເນາະ. ມັນກໍຢູ່ແບບນີ້ກະແບບວ່ານັ້ນອີກຢ່າງໜຶ່ງນະ. ແບບວ່າມັນວາຍກັບໃຜແດ່ ຖ້າວ່າແບບວ່າເຮົາບໍ່ມີລູກນ້ອຍລູກຫຍັງເນາະ ກໍພໍຢູ່ເນາະ ຢູ່ແບບນີ້. ແຕ່ກີ້ອະ ມັນຊິມີກະຕ໊ອບບ່າວນາເພິ່ນຢູ່ນີ້ເນາະ ຢູ່ຊ່ວງນີ້. ບັດນີ້ລາວໄປຢູ່ໃສ? ເຈົ້າກໍບໍ່ຮູ້ບໍ່? ແຕ່ກີ້ຊິມີກະຕ໊ອບ ຂ້ອຍຈື່ໄດ້ວ່າຊິມີກະຕ໊ອບຂອງບ່າວນາຢູ່ນີ້ ທີ່ຜູ້ໃຫຍ່ເພິ່ນຊື້ດິນໃຫ້ຢູ່ຕຣົງນັ້ນ. ຄືວ່າລາວເອົາເມຍ ລາວໄປເອົາເມຍຫັ້ນ ຈັກຊິແມ່ນລາວຢູ່ທາງໃນພຸ້ນບໍ່ຈັກ. ຄືເຫັນເຂົາຖ່າຍຄລິບຢູ່ຕອນ ເມຍເຈົ້າເປັນຫຍັງຈຶ່ງວ່າເຈັບແຂນ? ຄືຂ່າວວ່າເຈັບແຂນ. ໂອ້ ລຸຍໜັກຈົນເຈັບແຂນມື້ວານນີ້. ຕັດວັນນີ້ ຫາກະຕັດມື້ແລກເດ້ ແບບວ່າ ແບບດຽວກັບເຮົາດຳນາໃໝ່ເດ້ ບໍ່ບອດ. ຮ່າງກາຍບໍ່ລຶ້ງບໍ່? ແມ່ນ ຮ່າງກາຍແບບວ່າຍັງບໍ່ຢາກລຶ້ງຢາກຫຍັງຫັ້ນນະ ຍັງບໍ່ຊິນຫັ້ນນະ. ແຕ່ວ່າເຮົາອັນດຶງແລ້ວ ເຮົາລົກກ້າດຳນາແລ້ວກະ ມັນກະຊິແຄ່ນີ້. ຊ່າງເປັນເນາະ ຊ່າງເປັນ. ແຖວນີ້ເຂົາເຈົ້າແບບວ່າບໍ່ໄດ້ມີງົວມີຫຍັງເນາະ. ເພາະວ່າກົກມ່ວງກົກຫຍັງນີ້ບໍ່ໄດ້ມີຮົ້ວ ກໍຄືວ່າມັນບໍ່ໄດ້ຕັດ ກົກມ່ວງກົກກ້ວຍກົກຫຍັງ ເຂົາເຈົ້າໃຜລ້ຽງ ເນາະ ຢ່າໄປຜ່ານໜ້າກ້ອງບໍ່ໃຫ້ ຢ່າເດີລູກ ຢ່າເດີ ນະ ປ້າລຸງຮ້າຍເດ້. ຢ້ານບໍ່ປ້າລຸງຮ້າຍ? ຫຶ? ນ້ອງຕຸກເພິ່ນບໍ່ໄດ້ຂຶ້ນ ຢາກຂຶ້ນມາຢູ່ນຳພໍ່ບໍ່? ລົງໄປຫຼິ້ນນຳນະ. ສະໝ້ອຍຢູ່ ສະໝ້ອຍຢູ່ ບໍ່ໄດ້ເວົ້າແນວໃດບໍ່? ບໍ່. ເອີ ສະແດງວ່າເພິ່ນກໍຢູ່ສະບາຍຢູ່ຊະເນາະ. ແມ່ນໆ. ເອີ ລາວກໍຄືວ່າແນວຢູ່ແບບນັ້ນ ເຄີຍດື້ເຄີຍຊິນນະ ຢູ່ກັນແບບນັ້ນນະ ບໍ່ຈັກຄວາມຊິວ່າ ຄວາມຊິເວົ້າ ເຂົາເຈົ້າຢູ່ນີ້ ຄືເວົ້າຫັ້ນແຫຼະ ໃຫ້ຢູ່ກະຕ໊ອບ ໃຫ້ຢູ່ກະຕ໊ອບຫັ້ນ ຢູ່ໃສກໍຢູ່ໄປນະ ເວົ້າງ່າຍໆ. FC ເວົ້າວ່າຄົນລຶ້ງກະຕ໊ອບ ເຮືອນມີກໍບໍ່ຢູ່ ຢູ່ໃສກໍໄດ້ ຕ້ອງໄດ້ນອນກະຕ໊ອບເທົ່ານັ້ນ. ໂຄດເຫຼືອວ່າ. ແຕ່ມື້ອື່ນນີ້ຍັງຊິໄດ້ໄປເຮັດວຽກຢູ່ບໍ່? ໄດ້ ຄິດວ່າມີໂປຣແກຣມຢູ່ບໍ່ມື້ອື່ນ? ຊິມີຢູ່ມື້ອື່ນ. ເຂົາມານຳບໍ່ ສົມມຸດວ່າເຂົາຕັດນະ? ເຂົາໂທເອົາ. ໂທເອົາ. ອໍ ເອົາເບີໂທມາຍັງໃຫ້ເຂົາແລ້ວເນາະ. ແມ່ນ. ອັນຕອນເຈົ້າມາໄດ້ສອງມື້ບໍ່ ເພິ່ນຄອດ ເພິ່ນເຈັບທ້ອງ? ເຈົ້າມາສອງມື້ນອນຢູ່ເຮືອນເນາະ? ແມ່ນ ນອນຢູ່ເຮືອນ. ນອນຢູ່ເຮືອນ ເພາະເຮືອນມີສອງຫ້ອງ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ. ບັດນີ້ເຄື່ອງຂອງຊຸມເຈົ້ານະ ບໍ່ໄດ້ມີອີ່ຫຍັງມາກະ ຄັນມີຫຼາຍຄືຊິເອົາມາບໍ່ໄດ້ດອກເນາະ. ເພາະວ່າລົດຈັກເດ້ ບໍ່ໄດ້ມີອີ່ຫຍັງ ຢູ່ ໜາວຕອນຄືນກໍມີແຕ່ລະກອດເມຍເທົ່ານັ້ນ ຜ້າຫົ່ມກາຄົນເທົ່ານັ້ນ. ເອົ້າ ບໍ່ໄດ້ມີເຄື່ອງຂອງຫຼາຍເດ້ ໄປທາງໃດກໍຮຸບຄົວຮຸບຫຍັງໄປ ແບບໄປເລື້ອຍໆນະ. ຄັນຊິເມືອຢູ່ບ້ານພໍ່ເຖົ້າແມ່ເຖົ້າເຫິງໜ້ອຍ ເພິ່ນຢາກໄດ້ຮີດໄດ້ຄອງແຮງພໍແຮງ ເຈົ້າຊິອຸກໃຈ ພໍ່ຈ້ອຍເອີຍ. ຍັງບໍ່ໄດ້ແຕ່ງບໍ່ດຽວນີ້? ຍັງ. ເອົ້າ ຄືຈະເວົ້າມື້ນັ້ນຄືວ່າ ມີຫຍັງ ຄຳກັບເມືອ ເພິ່ນເວົ້າຢາກໄດ້ບໍ່? ເພິ່ນຢາກໄດ້. ເພິ່ນເວົ້າເທົ່າໃດ ເພິ່ນເວົ້າຄ່າດອງ ເພິ່ນເວົ້າຢູ່ບໍ່? ຍັງ ເພິ່ນບໍ່ທັນເວົ້າ. ເພິ່ນທັນໄດ້ເວົ້າບໍ່? ຍັງ. ເມຍເຈົ້າກໍບໍ່ໄດ້ຟ້າວບໍ່? ຟ້າວແມ່ນຟ້າວ ມັນກໍບໍ່ທັນມີ. ເຈົ້າກໍເກັ່ງເນາະ. ຕ່າງຄົນແບບຕ່າງບໍ່ມີຫຍັງເດີ ບໍ່ຈັກຄວາມຊິວ່າເນາະ. ເກັ່ງແຮງ ເອົາເມຍດາວກໍເປັນເນາະ. ເພິ່ນເວົ້າຢູ່ວ່າ ສະແດງວ່າບໍ່ທັນໄດ້ ຫຍັງ ກໍເພິ່ນວ່າໃຫ້ໄດ້ໝູນ້ອຍໂຕໜຶ່ງ ເພິ່ນເວົ້າ ກັບເງິນຂັນຄໍຫັ້ນ ເພິ່ນວ່າ. ກ່ອນ ເງິນຂັນຄໍນະ ເທົ່າໃດເງິນຂັນຄໍນະ? 3 ລ້ານ. ໂອ້ ສະແດງວ່າຄ່າດອງກໍຊິແພງເຕີບ ຄັນເງິນຂັນຄໍກໍຍັງ 3 ລ້ານນະ. ພິລຶກແທ້ເນາະ ຄ່າອັນ ບ້ານອື່ນຄືວ່າແນ່ນອນ ມັນບໍ່ແມ່ນບ້ານເອງເນາະ ຖ້າເປັນບ້ານໂຕເອງ ຕໍ່ບ້ານໂຕເອງກໍຊິບໍ່ແພງ. ກໍຖືວ່າອັນນັ້ນຢູ່ພີ່ນ້ອງ ເພື່ອຈະຫາເງິນແຕ່ງເມຍ ເພື່ອຈະຫາເງິນຂັນຄໍ ແນວໃດກໍຄຳໄດ້ເມືອຢູ່ນຳເຂົາແລ້ວ ເຂົາກໍຕ້ອງຢາກເຮັດຢູ່ແລ້ວ ຮີດໂຕນີ້ ເງິນແຕ່ງນີ້ເຂົາຊິໄວ້ນຳຫຼັງ. ເຈົ້າຕ້ອງຫາຕັດອ້ອຍເກັ່ງໆ. ເມຍກໍຊິຫາຊ່ອຍຢູ່ບໍ່ ຕັດອ້ອຍນີ້ ຫຼືວ່າເມຍໂຮມພຸດຂອງເມຍ ຜົວຊິໂຮມພຸດຂອງຜົວ? ນອນນຳກັນຫັ້ນແຫຼະ. ຕັດແບບເຂົ້າກັນນະວະ ຕັດອ້ອຍ. ແມ່ນ. ໃຜຊິໄດ້ຕັດເອົາໃຜມັນເນາະ. ຢ້ານວ່າຜົວໂຮມໄວ້ແຕ່ງເມຍ ເມຍໂຮມໄວ້ ອັນ ເປັນມູນມໍລະດົກ. ບໍ່ແມ່ນ ບໍ່ໄດ້ອັນນັ້ນດອກ ລາວກໍຕັດນຳກັນ. ບໍ່ແມ່ນແນວນັ້ນເນາະ ເຫຼື້ອມເດກ້ອງຂ້ອຍ ເປັນຫຍັງຕູ້ເອີຍ? ຄືກັນ ມັນຍ້ອນແສງເດ້ ແສງແຍ່ເຂົ້າມາທາງນັ້ນ. ມັນມີບ່ອນນັ່ງໃນຫັ້ນລະ ຖ່າຍຍ່ອງຫັ້ນແຫຼະເນາະ. ແມ່ນ ບາດໜ້າກ່ອນ. ຊ່າງເປັນເນາະ ບ່າວວຽງ. ແມ່ນ ມີແຕ່ວ່າຕາມ FC ເພິ່ນວ່າຫັ້ນແຫຼະ ພີ່ນ້ອງເນາະ ເຮົາກໍມາເບິ່ງທີ່ເບິ່ງທາງ ເບິ່ງໂນ່ນເບິ່ງນີ້ເພິ່ນ ຄືເວົ້ານະ ຢູ່ນີ້ບໍ່ມີຫຍັງ FC ຫຼາຍໆຄົນເພິ່ນກໍແນະນຳວ່າ ຖ້າວ່າມີຜູ້ຊິຊື້ດິນຊື້ດອນໃຫ້ ຫຼືວ່ານັ້ນນີ້ ເພິ່ນກໍຢາກໃຫ້ເອົາເງິນສ່ວນນັ້ນນະ ມາປຸກກະຕ໊ອບຢູ່ນີ້ເນາະ. ແລ້ວກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນກໍຖາມກັນເຂົ້າມາຢູ່ວ່າ ຖ້າວ່າທາງພໍ່ຈ້ອຍຊິຢູ່ອະດີນະ ເວົ້າງ່າຍໆວ່າ ເພິ່ນຊິເປີດເງິນສົມທົບເຮັດ ສົມມຸດວ່າເຮັດກະຕ໊ອບນີ້ ເພິ່ນຊິເປັນຄົນແບບອອກກ່ອນ ແລ້ວກະຈັ່ງຊິ ລາງເທື່ອມີຜູ້ຢາກມາສົມທົບກັນຫັ້ນນະ ບ່າວບອຍ. ໂອ້ ຖ້າວ່າລາວຊິຢູ່ບັດນີ້ນະ ເພິ່ນຢ້ານທາງບ່າວຈ້ອຍນີ້ບໍ່ຢູ່ ຢ້ານບໍ່ຢູ່ ແລ້ວຢ້ານໄປ ແຕ່ວ່າເລື່ອງອັນເຂົ້າສອກເຂົ້າສານແນວຢູ່ແນວກິນນັ້ນ ກໍເພິ່ນວ່າພໍໄດ້ກິນຢູ່ດອກ ຊ່ຳກິນເຂົ້ານະ ເພິ່ນວ່າ ຈັກນຳເພິ່ນ ໂຕນີ້ກໍໄດ້. ແຕ່ວ່າຕອນນີ້ນະ ມີແຕ່ວ່າຊື້ເອົາ ຫາເງິນໄດ້ແລ້ວຊື້ເອົາເທື່ອໂລເທື່ອຫຍັງເນາະ. ແມ່ນ. ຊື້ເຂົ້າແດ່ ຊື້ແນວກິນແດ່ແຫຼະເນາະ ບໍ່ມີເວລາໄປຫາໄດ້ແນວກິນກໍໄດ້. ແມ່ນ. ມາກໍຄືເວົ້າຫັ້ນແຫຼະ ລາວກະຍັງເປັນຄົນນອກພື້ນທີ່ແດ່ ຍັງບໍ່ດຶ້ເດ້. ຄຳຄົນດຶ້ເປັນຫຍັງກະ ເວົ້າງ່າຍໆວ່າແຖວນີ້ນະ ມັນມີແຕ່ສວນອ້ອຍເນາະ ໄປດຽວໄປທາງໃດກໍມີແຕ່ສວນອ້ອຍເດ້. ຕອນນີ້ ຄັນຊິໄປຫາກ້ານກົບກ້ານຂຽດຄືບ້ານເຮົານີ້ ຈັກຊິໄປກ້ານທາງໃດໄດ້ແຖວນີ້. ໄປຂຸດໜູແຫຼະ. ຂຸດໜູບໍ່? ຂຸດໜູພຸກ ຫຼາຍບໍ່ໜູ? ມັນສວນອ້ອຍມີບໍ່? ມີຢູ່ບໍ່ເນາະ? ມີວິທີເອົາມັນບໍ່? ໃສ່ບ່ວງໃສ່ກັບຕົວນັ້ນແຫຼະເນາະ. ແມ່ນ. ຍັງບໍ່ບອດ ຕັດອ້ອຍ. ໂອ້ຍ ນີ້ກໍຊ່ຳນີ້ກໍຂາຍບໍ່? ຊ່ຳນີ້ກໍ ຊົ່ວແນວໃດເຂົາປູກໄວ້? ຈັກເຂົາປູກໄວ້ເຮັດແນວໃດ ຈັກ. ຢ່າໄປນະ ຢຽບນ້ຳນະ. ມາໄດ້ລະ ໃຫ້ພໍ່ເຈົ້າເອົາມາໃຫ້. ແຕ່ກ່ອນນັ້ນ ແຕ່ເຮົາມາເຫັນຕັ້ງແຕ່ເພິ່ນຍັງບໍ່ມີເຮືອນມີຫຍັງ ແຕ່ກ່ອນນັ້ນ ເຂົາເຈົ້າຊິປູກມັນຢູ່ນີ້ເນາະ ປູກມັນນະບໍ່ໄດ້ຂາຍ. ກໍເລີຍອັນ ບັດນີ້ກັບມາປ່ຽນປູກອ້ອຍ ເຮັດໄປຫັ້ນແຫຼະ ເຂົາກໍມີແນວເຮັດ. ໄປຢູ່ພຸ້ນ ຢູ່ວັງເຮັດອັນເຕົາຖ່ານ ກັບບັດຢາລົງເຕົາແລ້ວ ກໍມີແຕ່ນັ່ງຢູ່ແບບນີ້ເລີຍຕິ? ແມ່ນ. ເຮົານີ້ບໍ່ໄດ້ເປັນຄົນໝໍ້ຄົວເຕົາ ແບບຄົວເຕົາທີ່ເຮົາເຂົ້ານີ້ ຕ້ອງໄປເບິ່ງ ໄປຫົດນ້ຳຫົດຫຍັງບໍ່? ມັນບໍ່ໄດ້ຫົດເຕົານະ. ບໍ່ໄດ້ຫົດບໍ່? ບໍ່. ມີແຕ່ບັດມັນເບິດມັນມອດເດ້ຊະ? ແບບມັນເບິດຄວັນແລ້ວກໍ ມີຄົນອັດຕ່າງຫາກບໍ່? ບໍ່ມີ ອັດ ເຈົ້າເອງ ເຈົ້າເອງນີ້ບໍ່? ແມ່ນ. ແລ້ວມັນເບິດຄວັນແລ້ວກໍມາສະລິງມື້ໜຶ່ງກັບຄືນໜຶ່ງ ສະລິງຖ່ານ. ໂອ້ ເວົ້າງ່າຍໆວ່າດູແລລະຫວ່າງເຈົ້າເອົາເຂົ້າແລ້ວກັບເອົາອອກ. ແມ່ນ. ລະວັງໄດ໋ ເຮັດເຕົານີ້ກໍເຄີຍເຫັນໃນຄລິບ ເຫັນໃນຂ່າວຫວ່າງສອງສາມມື້ນີ້ ຄືວ່າຕົກເຕົາຕາຍກໍມີ ເຫັນໃນຄລິບ. ເຫັນ. ເຈົ້າກໍເຫັນບໍ່? ເຫັນ. ໄປເຮັດແນວໃດອັນນັ້ນເນາະ? ຈັ່ງວ່າ ຕົກ ປັດຖ່ານແລ້ວຮຽບຮ້ອຍແລ້ວແຫຼະ ເຂົາວ່າ ຢ້ານໜ້າມືດບໍ່ ມັນ ແມ່ນ ມັນຄວັນມັນຫຍັງ ມັນໄດ້ ມັນໄຄແຕ່ເຕົາໝ່ອງອັນເຮັດນີ້ມັນບໍ່ໄດ້ເຂົ້າ. ເອົາ ບໍ່ໄດ້ເຂົ້າບໍ່ເຕົາ ຊຸມເຈົ້າເຮັດ ເອົາໃຜເຂົ້າ? ບໍ່ມີຄົນເຂົ້າເລີຍນະ ແບບສະລິງຖ່ານມື້ໜຶ່ງກັບຄືນໜຶ່ງແລ້ວເອົາອອກໂລດ. ໂອ້ ບໍ່ໄຟຖ່ານກໍບໍ່ໄດ້ມອດ ຖ່ານຍັງແດງໆນີ້ເອົາອອກໂລດ. ເອົາ ເອົາອອກແບບໃດ? ມັນມີເຫຼັກເດ້ ເພິ່ນເຮັດເຫຼັກຍາວໆ ກໍອອກ. ເອົາສະອອກມາ ສະອອກມາເລີຍ. ມັນບໍ່ໝຸ່ນບໍ່? ບໍ່. ຍັງເປັນ ນແທ່ງ ເປັນແທ່ງຄືເກົ່າ. ນີ້ແຫຼະເນາະ ຄວາມເຄີຍຊິນໃນການເຮັດວຽກເຮັດງານກໍມັນ ແຕ່ລະຢ່າງກໍບໍ່ຄືກັນ ແຕ່ລະອັນຄືກັນ. ມື້ນີ້ຖືວ່າພັກຜ່ອນຊະມື້ນີ້ເນາະ. ແມ່ນ. ມື້ອື່ນຈັ່ງໄປຕັດອ້ອຍ ລຸຍງານຕໍ່ ຕັດອ້ອຍມາ ໄປພຸ້ນແລ້ວ. ຮະ? ຢູ່ພຸ້ນນະ ມາພີ້ມັນຊິຍື່ນເຖິງ. ເອົາ ພໍ່ຈ້ອຍ ເອົາ ກິນ ກິນ. ໃສຈອກແຈກເຂົ້າ? ຈັກແລ້ວ ຈອກແລ້ວບໍ່ມີ ແລ້ວກໍບໍ່ໄດ້ກິນ. ນ້ຳເຢັນໆກ່ອນ. ມີຫັ້ນມາຈອກນິດໜຶ່ງ. ຢ້ານວ່າເຈົ້າບໍ່ຢູ່ ບໍ່ໄດ້ຊື້ອັນກັບເຂົ້າມາຕ້ອນ ຄິດວ່າບໍ່ຢູ່ ຖາມເຂົາວ່າບອດ ເມື່ອວານນີ້ກໍວ່າມາກໍບໍ່ພໍ້ວ່າເນາະ ບອດ. ແມ່ນ ວານນີ້ບໍ່ເຫັນເພິ່ນ ມື້ນີ້ກໍໃຜຊິຄິດວ່າເພິ່ນຊິຢູ່ເນາະ. ແມ່ນ. ລາຂຶ້ນທາງນັ້ນເດ້. ມັນຕົກແລ້ວລະເດີ ຈະຍ່າງໄປຢ້ານມັນໂລມ. ຍ່າງໄວໆ. ບໍ່ມີໄມ້ ບາງບໍ່ມີໄມ້ກໍມີເດ້. ນັ່ງນີ້ ມານັ່ງ ນັ່ງນີ້ພີ້ ອີງນີ້ພານີ້. ເອີຍ ຂ້ອຍຊິຫານອ້ອຍໃຫ້ລູກ ລູກຢາກອ້ອຍ. ເອົາ ມີແຕ່ວ່າໃຫ້ເພິ່ນກິນນັ້ນ ນ້ຳຈັກຈອກຈີ່ກ່ອນ. ເອີ ໃຫ້ຊ່າງຈ້ອຍບໍ່ກິນ. ໃຫ້ເພິ່ນກິນກັນ. ເອີ້ນເມຍ ເອີ້ນຫຍັງອອກມາກິນ ມານັ່ງຫຼິ້ນນຳກັນ. ເປັນຫຍັງ ເຈັບແຂນເຈັບຫຍັງກັນ ຖາມນີ້ເນາະ. ເອົາ ພີ່ນ້ອງເອີຍ ຄລິບນີ້ກໍປະມານນີ້ແຫຼະ. ແຊບບໍ່ນາງ? ຂໍໂທດຂໍອະໄພຫຼາຍ. ມັນຍັງບໍ່ຈ່ອຍ ເນາະ. ກິນໄດ້ໄໝ ອັນນ້ຳຫວານນະ? ນີ້ກໍຊິບໍ່ມີຫຍັງ ອັນຊ່າງຈ່ອຍ. ຂໍໂທດຂໍອະໄພເດີເນາະ. ຫວານລີອ້ອຍເນາະອີ່ລະ. ຮະ? ບໍ່ຮ້ອງເມຍມາກິນບໍ່? ຫຶ? ລອງຮ້ອງເບິ່ງດູ ຊື່ລາວເຈົ້າຮູ້ຈັກຢູ່ບໍ່? ຢູ່ນຳກັນເອີ້ນແຕ່ເຮີ້ຍ ເຮີ້ຍ ບາງຄົນບໍ່ຈັກຮອດຊື່ເມຍມີເດ້. ໃຫ້ໄປເອີ້ນເອົາ ເຈົ້ານະ. ແກະນຳຂ້ອຍນະ. ຫຶ? ໄມ້ຂ້ອຍນະ. ເນາະ ພີ່ນ້ອງ ຄລິບນີ້ກໍຊິໄດ້ຈົບຊ່ຳນີ້ລະບາດນະ. ທາງບ່າວບອດກໍໄດ້ເນາະ. ບ່າວວຽງຈົບແລ້ວບໍ່ເຈົ້າ? ຈົບແລ້ວ. ລອງໄດ້ ຍັງເດ້ ກິນອ້ອຍ. ເອົາ ພີ່ນ້ອງເອີຍ ຈັ່ງໃດກໍຂໍໃຫ້ FC ຢູ່ດີມີແຮງ ເຂົ້າມາຢ້ຽມຢາມພໍ່ນ້ອງກະຕຸກມື້ນີ້. ຈັກໜ້ອຍຊິໄປອັນນັ້ນ ຊິໄປເອົາຜ້າອ້ອມເດ້ ມຸ້ງມັນຫຍັງຕ່າງໆ ໄປໃຫ້ລູກນ້ອງກະຕຸກ ພີ່ນ້ອງເອີຍ ຫຼາຍອັນຫຼາຍຢ່າງຢູ່. ແລ້ວກໍຄຣີມອາບນ້ຳອາບໃນ ຊື້ມາໄວ້ຢູ່ລົດ ເລີຍມາຫາພໍ່ນ້ອງຕຸກຊະກ່ອນ ພີ່ນ້ອງເອີຍ. ແຕ່ວ່າຍັງບໍ່ໄດ້ໄປຫາຢູ່ ຈັກໜ້ອຍກ່ອນ ຫຼິ້ນນຳພໍ່ຈ້ອຍກ່ອນ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບຊ່ຳນີ້ແຫຼະເນາະ. ຄລິບໜ້າຈັ່ງພົບພໍ້ກັນເດີ. ບ່າວບອດເອົາລູກສາວມານຳ ພີ່ນ້ອງເອີຍ.